ແລ້ວ ຊຶມບໍ່ຫຼາຍ ສະບາຍດີ ສະບາຍດີ. ໃກ້ຊິຮອດມື້ເຄົາດາວແລ້ວເດີ ຫຼາຍໆຄົນຄົງຢ້ານບໍ່ມີຄູ່. ບໍ່ຕ້ອງເປັນຫ່ວງເດີ. ກ່ອນອື່ນ ໃຫ້ກົດໄລ້ ກົດແຊ ກົດຕິດຕາມ ກົດກະດິ່ງແດ່ເດີ ເພື່ອບໍ່ພາດຄລິບຕໍ່ໆໄປ. ແລະມື້ນີ້ ອາເລວຈະໄປສຳພາດຜູ້ຄົນມາກມາຍກ່າຍກອງວ່າ ມີຄູ່ເຄົາດາວແລ້ວບໍ່? ຍັງບໍ່ມີເທື່ອ. ຍັງ ຍັງ. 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 ບໍ່. ຍັງເທື່ອ. ຍັງ. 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 ຍັງບໍ່ມີຕອນນີ້. ອໍ ຍັງນະ. ຍັງ ຍັງບໍ່ມີ. ຍັງບໍ່ມີເຈົ້າ. ມີຢູ່. ຍັງ. ມີແລ້ວ. ຍັງບໍ່ມີ. ມີແລ້ວ. ອໍ ຍັງເທື່ອນະເຈົ້າ. ຍັງ. ຍັງບໍ່ມີເທື່ອເຈົ້າ. ແລ້ວຊິໄປເຄົາດາວກັບໃຜ? ຊອກເອົາແຟນເຂົາພຸ້ນແຫຼະ. ຄິດວ່າຄົນດຽວ. ຊິໄປກັບເພື່ອນກໍໄດ້. ກັບໝູ່. ກັບແຟນ. ໄປກັບແຟນ. ໄປກັບໝູ່ນີ້ແຫຼະ. ກັບແຟນ. ຍັງບໍ່ທັນມີແຜນເທື່ອ. ໄປຄົນດຽວ. ເຂົ້າໄປກັບຄອບຄົວ. ບໍ່ໄປເດີປີນີ້ນະ. ໄປເຄົາດາວນຳໝູ່ເທົ່ານັ້ນ. ກໍບໍ່ແນ່ໃຈຄືກັນ. ຄົນດຽວ. ໄປກັບໝູ່. ບໍ່ໄດ້ໄປ. ຍັງຊອກຢູ່. ກັບໝູ່. ໜ້າຈະໄປກັບໝູ່ນະ. ຄົນດຽວນີ້ແຫຼະ ຕາມພາສາຄົນໂສດ. ແລ້ວຊິໄປເຄົາດາວຢູ່ໃສ? ກັບບ້ານ. ກັບວັງວຽງ. ນອນຢູ່ເຮືອນ. ຢູ່ບ້ານຂອງຕົນເອງ. ຢູ່ເຮືອນແຫຼະ. ບໍລິຄຳໄຊ. ສາມສີ່ນະ. ຢູ່ວັງວຽງ. ຢູ່ໃສກໍໄດ້ ວ່າແຕ່ມີຜູ້ບ່າວ. ແຖວນີ້ແຫຼະ ໃຜຊວນກໍໄປຫັ້ນແຫຼະ. ຢູ່ລາວນີ້ແຫຼະ. ຢູ່ດົງໂດກເນາະ. ໄປສູດມົນຢູ່ວັດ. ໄປສວດມົນຂ້າມປີທີ່ວັດທາດຫຼວງເນາະ. ຢູ່ປະເທດລາວນີ້ແຫຼະ. ຢູ່ດາວອັງຄານ. ກໍບໍ່ແນ່ໃຈເທື່ອ. ຍັງບໍ່ຮູ້ເທື່ອ. ບໍ່ທັນຮູ້ເທື່ອເນາະ. ໜ້າຈະຫ້ອງໝູ່ນີ້ແຫຼະ. ໄປບ່ອນໃດກໍໄດ້ນະ. ທຸກຄົນບໍ່ຕ້ອງຢ້ານເດີວ່າຊິບໍ່ມີຄູ່ເຄົາດາວ ເພາະທາງນີ້ຍັງວ່າງຢູ່ເດີ. ກ່ອນຈາກກັນໄປກໍຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ ກົດກະດິ່ງຊ່ອງດາເຣສະຕູດິໂອແດ່ເດີ. ແລ້ວເຈີກັນໃໝ່ຄລິບໜ້າ ສຳລັບມື້ນີ້ສະບາຍເລີ.